ສະບາຍດີອີກຄັ້ງ ກັບມາສູ່ Trump Rule for Pilot. ມື້ນີ້ຊິມາເວົ້າໃຫ້ຟັງກ່ຽວກັບການໃຊ້ສູດ Off Track Distance ແລະກະ Strength DME over a DME Station. ການຫາ DME ເມື່ອເຮົາ fly over DME Station ເຮົາຊິມີໄລຍະຫ່າງສ່ຳໃດ. Top of descent, idle thrust 3 degree flight path descent ກໍຄືການ descent ແບບ idle thrust 3 ອົງສາ. ຕາມສະໂລແກນຂອງເຮົາກໍຄື Know the main rule but use the easy way. ໃຊ້ຕົວທີ່ມັນງ່າຍ. ໄປເບິ່ງກັນເລີຍ Off Track Distance. ສົມມຸດວ່າເຮືອບິນເຮົາບິນອອກຈາກ VOR ຫຼືວ່າອອກຈາກ route ຕ່າງໆ, ເຮົາສາມາດຄຳນວນ ຫຼືວ່າຈະຮູ້ໄດ້ແນວໃດກ່ຽວກັບການ Off Track Distance? ຄືຢູ່ໃນຕົວຢ່າງ ເຮືອບິນບິນອອກຈາກ VOR 10 ດີກຣີ ບິນໄປຫາຈຸດໃດຈຸດໜຶ່ງ ຊຶ່ງມີໄລຍະຫ່າງປະມານ 22 nautical mile ແລ້ວຖາມວ່າເຮົາ Off Track Distance ນີ້ຈັກ nautical mile ແລ້ວ? ມີສູດແບບໃດນັ້ນ ມາເບິ່ງກັນເລີຍ. ຈາກສູດໂດຍທົ່ວໄປກໍຄືສູດຫຼັກ Off Track Distance ກໍຄືເອົາດີກຣີຄູນໃຫ້ Distance to Station ຫຼືວ່າ Distance to Go ກໍໄດ້. ເຮົາສາມາດໄລ່ເປັນແບບ Inbound Outbound ກໍໄດ້ ບໍ່ມີບັນຫາ. ຫານໃຫ້ 60 ອີງໃສ່ສູດຂ້າງເທິງ ເຮົາກໍຈະໄດ້ 10 ດີກຣີຄູນໃຫ້ 22 ຫານໃຫ້ 60 Off Track Distance ເຮົາຊິເປັນ 3.6 nautical mile. ຄຳຕອບກໍຄື 3.6 nautical mile. ສູດນີ້ກໍຖືວ່າເປັນສູດທີ່ງ່າຍສູດໜຶ່ງໃນການຄຳນວນ ແລະ ນຳໃຊ້ໄດ້ເຫັນຜົນໄວດີ. ມາເບິ່ງສູດ Strength DME overhead DME Station, Strength DME, Strength Distance ຕ່າງໆ ເມື່ອເຮົາບິນເຂົ້າຫາ VOR. ດັ່ງທີ່ເຮົາຮູ້ VOR ຄຳນວນເປັນ Strength Distance ກໍຄືໄລ່ເປັນມຸມສະຫຼຽງ. ເມື່ອອີງໃສ່ຕົວຢ່າງຍົນຈາກ Flight Level 240 ມາ over station, Strength Distance ຊິມີເທົ່າໃດນັ້ນ? ສູດຄຳນວນມີແນວໃດ? ເຮົາມາຕິດຕາມເບິ່ງ. ອີງຕາມຕົວຢ່າງຈາກສູດຫຼັກກໍຄືທຸກໆ 6,000 feet altitude ຈະເທົ່າກັບ 1 nautical mile. Each 6,000 feet altitude equal 1 nautical mile DME. ອີງໃສ່ຕົວຢ່າງຂ້າງເທິງ ເຮືອບິນ overhead station on flight level 240 Strength Distance ຈະເປັນແນວໃດ? ໂອເຄ ກໍຄືເອົາ 24,000 ມາຫານໃຫ້ 6,000 ກໍຄື 24 ຫານ 6 ເທົ່າກັບ 4 nautical mile. Strength Distance ກໍເປັນ 4 nautical mile. ສູດນີ້ກະງ່າຍໆ ກໍຄືເອົາ 24,000 ມາຫານໃຫ້ 6,000 ຫຼືວ່າເອົາ 24 ຫານ 6 ຕັດສູນອອກ ເຮົາກໍໄດ້ 4 nautical mile. ຄວາມສູງ 24,000 over station Strength DME ກໍຄື 4 nautical mile. ກໍຖືວ່າເປັນສູດທີ່ງ່າຍ ແລະກໍເປັນການຄຳນວນທີ່ງ່າຍອີກສູດໜຶ່ງ. ສູດສຸດທ້າຍ Top of Descent Thrust Idle 3 degree path descent. ໃນຕົວຢ່າງນີ້ຊິຍົກໃຫ້ເຫັນສອງຕົວຢ່າງ ຄືເຮືອບິນຈາກ Flight Level 280 ແລະ Flight Level 190. ຈາກຕົວຢ່າງແລກກໍຄື 280 ເຮືອບິນບິນເຂົ້າ over station ຫຼືວ່າ over VOR ກໍ 5,000 ฟีດ. ແລ້ວຕົວທີສອງກໍເປັນ Flight Level 190 ເຂົ້າຫາ VOR Intermediate Fix ຢູ່ທີ່ 3,000 ຟີດ. ໂອເຄ ມາເບິ່ງຕົວຢ່າງແລກກໍຄືຈາກ Flight Level 280 ເຂົ້າຫາ VOR Top of Descent ຄວນຈະເປັນເທົ່າໃດ? ຕົວຢ່າງທີສອງກໍເປັນ Aircraft 190 Direct ເຂົ້າຫາ Intermediate Fix TOD ຄວນຊິເປັນເທົ່າໃດ? ຈາກສູດໂດຍທົ່ວໄປກໍຄື Top of Descent ກໍເທົ່າກັບ Flight Level ຫານ 3. ເຮົາມາເບິ່ງໂຕແລກກັນເລີຍ. ໂຕແລກກໍຄືຈາກສູດທີ່ເຫັນກໍຄື Aircraft Height from VOR 280 ລົບໃຫ້ 5,000 ເຮົາກໍຊິໄດ້ຄວາມສູງຢູ່ 23,000. ເຫັນໄດ້ວ່າຄວາມສູງຈາກ Flight Level 280 ລົງມາ 5,000 ກໍຈະເປັນ 23,000. ອີງໃສ່ສູດເຮົາຊິເປັນ 230 ຫານ 3 ເທົ່າກັບ 76 nautical mile. Top of Descent ກະເຮືອບິນທີ່ບິນເຂົ້າມາ 76 nautical mile ກໍເລີ່ມ Descent ລົງມາຫາ point 5,000. ໃນຕົວຢ່າງທີສອງກໍເປັນ Flight Level 190 ລົບອອກ 3,000 ກໍຊິເປັນ 160 160 ຫາ Intermediate Fix ກໍເອົາ Flight Level 160 ມາຫານໃຫ້ 3 ກໍເທົ່າກັບ 53 nautical mile. ເຫັນໄດ້ວ່າສູດດັ່ງກ່າວກໍເປັນສູດທີ່ງ່າຍໃນການຫາ Top of Descent 3 degree flight path thrust idle. ແຕ່ຍັງມີສູດອື່ນອີກໃນການຄຳນວນທີ່ງ່າຍເຊັ່ນກັນ. ມາເບິ່ງຕໍ່ໄປ, ສູດຕໍ່ໄປກໍຄືເປັນແຄ່ການຄູນ. ເຮົາ ມາເບິ່ງວ່າເຮົາຊິຄູນແນວໃດ ກໍຄືຈາກການປິ່ນສູດໂຕນີ້ເປັນຫານ ກໍຄືມາຄິດແບບກົງ ກໍຄືການຄູນ top of descent idle ຄືກັນ ຕົວຢ່າງນີ້ ແລ້ວກະສ່ວນຫຼາຍມັກໃຊ້ໃນການບິນຈິງ ກໍຄືຄຳນວນງ່າຍໄວເຊັ່ນດຽວກັນ ກໍຄືຕົວຢ່າງທີ່ເຮົາຮູ້ແລ້ວ flight level ເຮົາ 230 ລົງມາຢູ່ທີ່ 5000 ຄວາມແຕກຕ່າງກັນ ໂຕນີ້ກໍເປັນ flight level 160 ເຮົາກໍ ສູດກໍຄືເຮົາແຄ່ວ່າເອົາສາມມາຄູນໃຫ້ subapproach or digit ຫຼືວ່າ subapproach numerical ກໍຄືຕົວເລກທີ່ສົມມຸດຂຶ້ນມາ ຕົວຢ່າງ ສາມຄູນໃຫ້ເຈັດ 21 21 ນີ້ກໍຈະວ່າຈະໜ້ອຍກວ່າ flight level 230 ສາມແປດກໍ 24 ເຮົາກໍເອົາຄ່າກາງໆເປັນ 7.5 ກໍຄືສາມຄູນໃຫ້ 7.5 ຫຼືວ່າກໍຊິປະມານ 230 ກໍຄື 75 nautical mile ຕົວຕໍ່ມາກໍເຊັ່ນດຽວກັນ ເອົາສາມ 55 ຖືວ່າຊິຕ່ຳກວ່າ flight level 160 ສາມຄູນໃຫ້ຫົກກໍເປັນ 18 ຈະສູງຫຼາຍໜ້ອຍໜຶ່ງ ຄ່າໃກ້ຄຽງສຸດກໍຈະເປັນ 5.5 ປະມານ 55 nautical mile ທັງນີ້ທັງນັ້ນທັງສອງສູດທີ່ເວົ້າກ່າວມາກໍຄືຂຶ້ນກັບ tailwind ຫຼືວ່າ headwind ເພາະວ່າການ ຖ້າເປັນ headwind ເຮົາກໍຕ້ອງໄດ້ decrease rate of descent ເພີ່ມຕື່ມ ຖ້າເປັນ tailwind ເຮົາຕ້ອງໄດ້ increase rate of descent ວິດີໂອຕໍ່ໄປຈະມານຳໃຫ້ເບິ່ງການນຳໃຊ້ ຫຼືວ່າການຄິດໄລ່ required rate of descent ຕ່າງໆທັງໝົດທີ່ມີ ແລະ ຂອບໃຈສຳລັບການຮັບຊົມໃນວິດີໂອ.